ໃນວັນທີ 12 ພະຈິກ 2025 ນີ້, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ພົບປະເຮັດວຽກກັບທ່ານ ໂຮ ດຶກ ຟຶກ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 12 ຫາ 13 ພະຈິກ 2025 ນີ້. ການພົບປະຄັ້ງນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນໂດຍກົງໄປກົງມາ, ໂດຍໄມຕີຈິດມິດຕະພາບ, ເຂົ້າອົກເຂົ້າໃຈເຊິ່ງກັນແລະກັນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນຮ່ວມມືສອງຝ່າຍ ທີ່ໄດ້ຮັບການເສີມຂະຫຍາຍ ແລະ ພັດທະນາຂຶ້ນຢ່າງກ້າວໆ ທີ່ການນຳຂັ້ນສູງ ກໍຄືບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ ມີການແລກປ່ຽນຢ້ຽມຢາມໄປມາຫາສູ່ກັນຢ່າງປົກກະຕິ. ສອງຝ່າຍໄດ້ເປັນເຈົ້າການປະສານສົມທົບກັນຢ່າງໃກ້ຊິດ ແລະ ຕັ້ງໜ້າຈັດຕັ້ງປະຕິບັດຜັນຂະຫຍາຍຜົນການພົບປະຂອງສອງກົມການເມືອງ ກໍຄືຂໍ້ຕົກລົງວ່າດ້ວຍການຮ່ວມມືລາວ-ຫວຽດນາມ ປະຈຳປີ 2025 ທີ່ຜ່ານມາ ແລະ ໄດ້ຮັບໝາກຜົນ ແລະ ມີຄວາມຄືບໜ້າໃນຂົງເຂດວຽກງານ ເປັນຕົ້ນ ການຮ່ວມມືທາງດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສຶກສາ ແລະ ກໍ່ສ້າງຊັບພະຍາກອນມະນຸດ, ເສດຖະກິດ, ການຄ້າ, ການລົງທຶນ ແລະ ອື່ນໆ. ສອງຝ່າຍໄດ້ເນັ້ນໜັກໃຫ້ມີການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ລາວ ແລະ ຫວຽດນາມ. ສອງຝ່າຍເຫັນດີເປັນເອກະພາບໃນການຊຸກຍູ້ຕິດຕາມບັນດາກະຊວງ, ຂະແໜງການຕ່າງໆ, ສືບຕໍ່ຈັດຕັ້ງປະຕິບັດບັນດາຜົນການພົບປະຂອງສອງກົມການເມືອງ, ກໍຄືຜົນຂອງກອງປະຊຸມໃຫຍ່ຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະການຈັດຕັ້ງປະຕິບັດບັນດາໂຄງການຮ່ວມມືທີ່ມີລັກສະນະຍຸດທະສາດຂອງສອງປະເທດໃຫ້ມີປະສິດທິພາບ ແລະ ປະສິດທິຜົນ ເຊັ່ນ ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການທ່າເຮືອຫວຸງອ່າງ 1 2 3, ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ແລະ ພິເສດ ສອງຝ່າຍໄດ້ປຶກສາຫາລືກົງໄປກົງມາ ເພື່ອຊອກຫາວິທີແກ້ໄຂຮ່ວມກັນໃນບັນດາໂຄງການທີ່ຍັງຄົງຄ້າງ ເປັນຕົ້ນໂຄງການບໍ່ເກືອກາລີທີ່ແຂວງຄຳມ່ວນ, ເຊິ່ງເປັນໜຶ່ງໃນບັນດາໂຄງການຮ່ວມມືເສດຖະກິດທີ່ໃຫຍ່ທີ່ສຸດລະຫວ່າງຫວຽດນາມ ແລະ ລາວ, ແຕ່ຍັງເປັນສັນຍາລັກສະນະມິດຕະພາບ ແລະ ການຮ່ວມມືຍຸດທະສາດທີ່ຍາວນານຂອງສອງລັດຖະບານ, ປະຊາຊົນສອງຊາດ ແລະ ໂຄງການປູກຢາງພາລາຂອງກຸ່ມບໍລິສັດຢາງພາລາຫວຽດນາມຕື່ມອີກ. ພ້ອມນີ້ສອງຝ່າຍຍັງໄດ້ເຫັນດີເປັນເອກະພາບ ເພື່ອກະກຽມຄວາມພ້ອມຮອບດ້ານໃຫ້ແກ່ການເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ພ້ອມທັງເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ການເຂົ້າຮ່ວມການພົບປະລະຫວ່າງສອງກົມການເມືອງ, ການກະກຽມໃຫ້ແກ່ກອງປະຊຸມຄັ້ງທີ 48 ຂອງຄະນະກຳມະການການຮ່ວມມືລາວ-ຫວຽດນາມ ທີ່ຈະໄຂຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນມໍ່ໆນີ້.